ສະຫະພັນນັກຮົບເກົ່າແຫ່ງຊາດໄດ້ຈັດພິທີຮັບຟັງປາຖະກະຖາວັນເກີດປະທານສຸພານຸວົງຄົບຮອບ 117 ປີ, ວັນເຊັນສົນທິສັນຍາມິດຕະພາບລາວ-ຫວຽດນາມຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງມື້ນີ້ 8 ກໍລະກົດ 2026 ທີ່ສະຫະພັນນັກຮົບເກົ່າແຫ່ງຊາດ ໂດຍການເປັນປະທານຂອງທ່ານພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ຮອງປະທານສະຫະພັນນັກຮົບເກົ່າແຫ່ງຊາດ, ມີບັນດາຄະນະພັກ, ສະມາຊິກພັກ, ພະນັກງານລັດຖະກອນເຂົ້າຮ່ວມ. ໃນພິທີ ພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ໄດ້ກ່າວເຖິງປະຫວັດມູນເຊື້ອຂອງປະທານສຸພານຸວົງ. ເພິ່ນແມ່ນນັກປັນຍາຊົນຜູ້ຍິ່ງໃຫຍ່, ເປັນຜູ້ນຳທີ່ດີເດັ່ນ ແລະ ເປັນວີລະບຸລຸດຂອງຊາດລາວ. ຕະຫຼອດຊີວິດໄດ້ອຸທິດຄວາມຮູ້ຄວາມສາມາດ, ຫົວຄິດປະດິດສ້າງຂອງຕົນ ເພື່ອໄຊຊະນະຂອງພາລະກິດປະຕິວັດ. ເພິ່ນເປັນນັກຮົບປະຕິວັດຜູ້ຮັກຊາດຮຸ່ນທຳອິດ ທີ່ຍາມໃດກໍຕໍ່ສູ້ເພື່ອອຸດົມການປະຕິວັດອັນສູງສົ່ງ, ເພື່ອຄວາມເປັນເອກະລາດ, ຄວາມວັດທະນະຖາວອນຂອງປະເທດຊາດ. ທຸກໄລຍະຂອງການປະຕິວັດ, ປະທານສຸພານຸວົງເປັນຜູ້ໜຶ່ງໃນບັນດາການນຳສູງສຸດ ໄດ້ສຸມສະຕິປັນຍາ ແລະ ເຫື່ອແຮງຂອງຕົນ ເພື່ອຊີ້ນຳນຳພາຂະບວນການປະຕິວັດລາວ, ເປັນບຸກຄົນສຳຄັນໃນການເຕົ້າໂຮມຄວາມສາມັກຄີປວງຊົນທັງຊາດ, ຕີຕ້ານກົນອຸບາຍຂອງສັດຕູ, ຍາດເອົາໄຊຊະນະອັນຍິ່ງໃຫຍ່ມາໃຫ້ແກ່ປະເທດ. ແມ່ນການນຳຜູ້ໜຶ່ງທີ່ມີບົດບາດພົ້ນເດັ່ນໃນພາລະກິດປະຕິວັດປົດປ່ອຍຊາດ ແລະ ສ້າງສາພັດທະນາປະເທດຊາດ. ເປັນຜູ້ນຳທີ່ມີຄວາມຕື່ນຕົວເສຍສະຫຼະຜົນປະໂຫຍດສ່ວນຕົວ ເພື່ອຜົນປະໂຫຍດສ່ວນລວມຂອງປະເທດຊາດ ແລະ ປະຊາຊົນບັນດາເຜົ່າ. ທັງເປັນແກ່ນສານ ແລະ ໃຈກາງເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ, ບັນດາຊັ້ນຄົນ, ສາສະໜາ ແລະ ເພດໄວ ເຂົ້າໃນແນວໂຮມປົດປ່ອຍຊາດ ແລະ ສ້າງສາພັດທະນາປະເທດຊາດ, ທັງໄດ້ອຸທິດສະຕິປັນຍາ, ຫົວຄິດປະດິດສ້າງ ແລະ ກຳລັງວັງຊາຂອງຕົນ ເພື່ອພາລະກິດປະຕິວັດແຕ່ຕົ້ນຕະຫຼອດປາຍ. ປະທານສຸພານຸວົງເປັນແວ່ນແຍງອັນໃສແຈ້ງແຫ່ງມານະຈິດປະຕິວັດຢ່າງສຸດກົກສຸດປາຍ, ບໍ່ວ່າແຕ່ສະໄໝສົງຄາມ ກໍຄືຍາມສັນຕິພາບ. ຊື່ສຽງ, ຜົນງານ ແລະ ຄຸນງາມຄວາມດີຂອງເພິ່ນໄດ້ຈາລຶກໄວ້ໃນປະຫວັດສາດຂອງຊາດລາວ ແລະ ຍືນຍົງຢູ່ໃນພາລະກິດປະຕິວັດຂອງຊາດລາວຕະຫຼອດໄປ. ພ້ອມດຽວກັນນີ້ ໃນພິທີ ປະທານໃນພິທີຍັງໄດ້ກ່າວເຖິງຄວາມໝາຍຄວາມສຳຄັນຂອງສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລາວ-ຫວຽດນາມ, ວັນເຊັນສົນທິສັນຍາມິດຕະພາບລາວ-ຫວຽດນາມຄົບຮອບ 49 ປີ ແລະ ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ, ເພື່ອໃຫ້ທຸກຄົນໄດ້ເຂົ້າໃຈ ແລະ ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ ໃຫ້ນັບມື້ຈະເລີນງອກງາມຍິ່ງໆຂຶ້ນ.